ຮອບຕໍ່ໄປມັນເປັນກອງເຊຍໂພດສີ. ເອົາ ບັ້ງທີເຈັດ ເປັນຊັບສິນທີ່ດິນມາຈາກ ກຊ ຜູ້ຊົງເຮົາ. ເອົາ ເຊີນ ໜຶ່ງ ສອງ ສາມ. ໂອ້ຍ ງາມແທ້ລະເອີຍ ຂຶ້ນສູ່ສະຫວັນຊັ້ນຟ້າເດີລະເດີ. ບໍ່ເຫັນທີ່ ອັນນີ້ຄືວ່າລູກຫຼານພະຍາພົມ ມັນໄມ່ເລີຍ ບັດນັ້ນລະ ສະມາຄົມບ້ານກຸຊຸງ ຂໍມືແດ່ເດີ. ສະມາຄົມບ້ານຢູ່ໝ່ອງໃດຈັ່ງໃດ ຄືຍາຍບຸນມາ ແມ່ນບໍ່? ຮອບນີ້ເປັນຮອບສະມາຄົມບ້ານກຸຊຸງເຮົາເດີ. ຂໍສຽງຈາກສະມາຄົມບ້ານກຸຊຸງແດ່ເດີ ຢູ່ໝູ່ໃດຈັ່ງໃດ ແມ່ນບໍ່ອ້າຍ? ເຈົ້າ ໂອ້ຍ ຮອບໃດກໍແມ່ນເຈົ້າ ຮອບໃດກໍແມ່ນເຈົ້າ ຂອບໃຈອ້າຍເດີ. ກຳມະການ ໜຶ່ງ ສອງ ສາມ. ໂອ້ຍ ຂອບອົກຂອບໃຈເດີ ສະມາຄົມສົງເຄາະບ້ານກຸຊຸງເຮົາ ໃຫ້ຊື່ໄດ້ຄັບ ຈາກ ກຊ ກຸຊຸງ ກຸງເທບມະຫານະຄອນ ນີ້. ເອົາ ຮອບນີ້ເຈ້ພິມມາສອນເດີ ບ້ານກຸຊຸງເຮົາ ກໍເປັນເຈ້ມາຈາກກຸງເທບມະຫານະຄອນ ເພິ່ນກໍຊ່ວຍບ້ານເຮົາກໍ 10,000 ບາດວ່າຊັ້ນ. ຂອບອົກຂອບໃຈຫຼາຍໆເດີເຈ້ເດີ ໃຫ້ຊື່ໄດ້ຂາຍໝັ້ນໃຫ້ລຳລວຍ ແມ່ນບໍ່? ເພິ່ນກໍສະໜັບສະໜູນ 10,000 ບາດວ່າຊັ້ນ. ເຈ້ພິມມາສອນ ນີ້ ກຳມະການ ໜຶ່ງ ດຽວວ່າຊັ້ນ ໜຶ່ງ ສອງ ສາມ. ໂອ້ຍ ໂອ້ຍ ຫຼ້າເອີຍ ພິມເອີຍ ເຈົ້າຄືເປັນຈັ່ງຊີ້ກັບບ້ານເກົ່າບໍ່ຫຼ້າເອີຍ?